ມາທຳຄວາມເຂົ້າໃຈກ່ອນວ່າ ໃນໂຄງສ້າງຂອງເງິນເດືອນມີຫຍັງແດ່ທີ່ເຮົາຕ້ອງໄດ້ເອົາໃຈໃສ່. ອັນທີໜຶ່ງກໍແມ່ນຕົວເງິນທີ່ເຮົາຈະຈ່າຍພະນັກງານ ແມ່ນບໍ່ ວ່າຊິຈ່າຍເທົ່າໃດ. ອັນທີສອງມານີ້ ຖ້າບໍລິສັດເຂົ້າລະບົບປະກັນສັງຄົມ ເຄີຍໄດ້ຍິນບໍ່ ອົງການປະກັນສັງຄົມ ອປສ ເນາະ. ຄືປັດຈຸບັນນີ້ແມ່ນເພິ່ນບັງຄັບ ເພິ່ນໃນກົດໝາຍເນາະ ລະບຽບການເພິ່ນບອກວິສາຫະກິດທີ່ເກີດຂຶ້ນມານະ ທີ່ຈັດຕັ້ງປະຕິບັດຕ້ອງເຂົ້າປະກັນສັງຄົມ. ນີ້ ອັນນີ້ສະແດງວ່າເປັນມາດຕະການເນາະ ແຕ່ວ່າໃນຊ່ວງນີ້ກໍແມ່ນຈະມີບາງບໍລິສັດກໍເລີ່ມທະຍອຍເຂົ້າແລ້ວເນາະ ເຂົ້າປະກັນສັງຄົມ ບາງບໍລິສັດກໍກຳລັງກະກຽມ ຫຼືວ່າຍັງບໍ່ທັນເຂົ້າເທື່ອນະ ປະມານນີ້. ອັນຕໍ່ມາກໍຄືຫຼັກໆເນາະ ທີ່ຕິດພັນແທ້ໆ ກໍເລື່ອງອາກອນ ແມ່ນບໍ່? ອາກອນເງິນເດືອນທີ່ຕ້ອງໄດ້ເອົາໄປແຈ້ງເນາະ ແຈ້ງພາກລັດ ເຊິ່ງວ່າອາກອນເງິນເດືອນນີ້ຕ້ອງແຈ້ງທຸກໆເດືອນແມ່ນບໍ່? ແຈ້ງຊ້າສຸດບໍ່ໃຫ້ເກີນວັນທີເທົ່າໃດ? ຮະ? ວັນທີ 20 ເນາະ ຂອງເດືອນຖັດໄປ ຄືຫາກໍແຈ້ງຜ່ານໄປເມື່ອກີ້ນີ້ແມ່ນບໍ່? ແຈ້ງໄປແລ້ວເນາະ ເຄີຍແຈ້ງເອງບໍ່ນີ້? ແຈ້ງເອງບໍ່? ອັນນີ້ກໍແຈ້ງເອງ ບໍ່ໄດ້ແຈ້ງເນາະ ທາງນັ້ນອາດຈະຍັງບໍ່ໄດ້ແຈ້ງ. ສະນັ້ນມາເບິ່ງວ່າ ອັນນີ້ສົມມຸດວ່າເປັນຕົວຢ່າງຂອງອັນປະຈຳເດືອນ 4 ເດີ. ສະນັ້ນໂຄງສ້າງຕາຕະລາງເນາະ ຄິດໄລ່ເງິນເດືອນໂດຍພື້ນຖານເນາະ ຫຼັກໆຈະປະມານນີ້ ແຕ່ວ່າຂຶ້ນກັບທຸລະກິດເນາະ ທີ່ວ່າມີການໃຫ້ເງິນເດືອນຈັກລະດັບ ຈັກຂັ້ນ ຫຼືວ່າມີອົງປະກອບຫຍັງແດ່ນະ ກໍຈະແຕກຕ່າງກັນໄປ. ແຕ່ອັນນີ້ເອົາເປັນໂຄງສ້າງພື້ນຖານກ່ອນເນາະ. ໜຶ່ງນີ້ເຮົາຈະມີລຳດັບເນາະ ຊື່ພະນັກງານ ແລ້ວກະລະຫັດພະນັກງານເນາະ ຖ້າມີນະ ພະແນກທີ່ກ່ຽວຂ້ອງເນາະ ທີ່ວ່າພະນັກງານຄົນນີ້ຢູ່ພະແນກໃດ ແມ່ນບໍ່? ເງິນເດືອນພື້ນຖານຂອງລາວ ແລ້ວກະເງິນເພີ່ມໂມງ ຫຼືເງິນລ່ວງເວລາທີ່ລາວເຮັດໄດ້ໃນເດືອນນັ້ນເນາະ ໃນເດືອນນັ້ນ ກະລວມເນາະ. ລວມນີ້ໝາຍຄວາມວ່າ ອາດຈະເປັນການລວມຂອງຫ້ອງທີເທົ່າໃດ? ລວມເງິນຕົວນີ້ກໍແມ່ນລວມຂອງຫ້ອງ 5 ກັບ 6 ເນາະ. ນີ້ມັນຈະລວມສອງຫ້ອງນີ້ເຂົ້າກັນ. ສ່ວນຫ້ອງນີ້ເນາະ SSO ອປສ 5% ນີ້ແມ່ນຂອງພະນັກງານ, ສ່ວນ 6% ແມ່ນບ່ວງຂອງບໍລິສັດສົມທົບເນາະ. ໝາຍຄວາມວ່າ ອປສ ຫຼືອົງການປະກັນສັງຄົມນີ້ ພະນັກງານກໍຄືຜູ້ອອກແຮງງານ ແລະກໍບໍລິສັດຕ້ອງສົມທົບກັນຈ່າຍເນາະ. ໝາຍຄວາມວ່າຕົວ 5.5% ແມ່ນຫັກຈາກພະນັກງານເນາະ, ຫັກຈາກເງິນເດືອນພະນັກງານ. ສ່ວນ 6% ບ່ວງບໍລິສັດ ແມ່ນບໍລິສັດຈະຈ່າຍຊ່ອຍໄດ໋. ໝາຍຄວາມວ່າເຂົ້າປະກັນສັງຄົມນີ້ບໍ່ແມ່ນວ່າເອົາແຕ່ຂອງພະນັກງານຜູ້ດຽວ, ແຕ່ແນ່ນອນວ່າມັນມີສ່ວນໜຶ່ງຕ້ອງຫັກຈາກເງິນເດືອນພະນັກງານນະ. ພະນັກງານອາດຈະບໍ່ໄດ້ເຕັມ, ບາງຄົນກໍຮູ້ສຶກວ່າ ເອະ ອັນຖືກຫັກເງິນຈັ່ງນະ ບໍ່ຄ່ອຍຄັກປານໃດ. ແຕ່ວ່າຜົນດີຂອງມັນກໍຄືຫຍັງ? ເວລາເຮົາໄປໂຮງໝໍແມ່ນບໍ່? ໄປໂຮງໝໍກໍແມ່ນໂຕໃດທີ່ເປັນຄຸ້ມກັນກໍແມ່ນຟຣີເນາະ, ກໍຟຣີ, ຢູກຢາກໍຟຣີ, ກໍຖືວ່າດີຢູ່ໃດ໋ເນາະ. ຫຼາຍໂຮງໝໍກໍໄດ້ສິດປະໂຫຍດໄດ໋ເນາະ, ຂຶ້ນກັບໂຮງໝໍທີ່ເຮົາໄປຫັ້ນແຫຼະ. ຕໍ່ມາກໍແມ່ນເງິນເດືອນເນາະ ຫຼັງປະກັນສັງຄົມ. ຫຼັງປະກັນສັງຄົມກໍຄືຫຼັງຈາກອັນ ເພາະວ່າເງິນປະກັນສັງຄົມເນາະ ທີ່ຫັກຈາກເງິນເດືອນເຮົາຫັ້ນນະ ທາງພາກລັດເພິ່ນນະໂຍບາຍບໍ່ໃຫ້ຫັກອາກອນ. ໝາຍຄວາມວ່າ ຄັນຈະຫັກປະກັນສັງຄົມແລ້ວ ເງິນປະກັນສັງຄົມບໍ່ຕ້ອງໄປຫັກອາກອນ, ກໍໝາຍຄວາມວ່າກໍຫັກອອກໄປເລີຍເນາະ ໂຕເງິນເດືອນຫັ້ນ. ຕໍ່ມາເນາະ ກໍແມ່ນຂໍ້ທີຫຍັງ? ເງິນເດືອນພື້ນຖານຫຼັງປະກັນສັງຄົມເນາະ, ເງິນເພີ່ມໂມງທີ່ຖືກອາກອນ. ນີ້ຂໍ້ທີ 11 ນີ້ສຳຄັນໜ້ອຍໜຶ່ງເນາະ. ສົມມຸດວ່າມີເງິນເພີ່ມໂມງນະ, ຕົວຢ່າງເງິນເດືອນລາວແມ່ນເທົ່ານີ້, ລາວເຮັດໂອທີເນາະ, ລາວເຮັດໂອທີນີ້ນະ, ລາວເຮັດໂອທີຂຶ້ນມາ ໝາຍຄວາມວ່າຕອນນີ້ນີ້ເງິນເດືອນຂອງລາວແທ້ໆນະຕົກ 8 ລ້ານ 5 ຄືຕົວຢ່າງຕົວນີ້ເນາະ, ລາວເຮັດໂອທີໄດ້ 8 ລ້ານ 5 ສະແດງວ່າ ສົມມຸດວ່າມັນສູງກວ່າຕົວນີ້ເນາະ, ໃນຕົວຈິງນະ ມັນຈະມີຂອບເຂດຂອງການເຮັດເພີ່ມໂມງ ຊົ່ວໂມງ ຊົ່ວໂມງບໍ່? ແຕ່ອັນນີ້ອາຈານຍົກຕົວຢ່າງຕົວເລກໃຫ້ເບິ່ງແບບ ໃຫ້ມັນຕົວເລກສູງໆແດ່ ເພື່ອມັນຫຼາຍໆຄັ້ງເນາະ ປະມານນັ້ນ. ສະນັ້ນແລ້ວນີ້ ຕົກຢູ່ 8 ລ້ານ 5 8 ລ້ານ 5 ໃນເດືອນນີ້. ແລ້ວມາເບິ່ງດູວ່າ ປະກັນສັງຄົມນີ້ ມັນຈະມີເພດານຂອງມັນເນາະ. ປົກກະຕິປັດຈຸບັນນີ້ເພິ່ນບໍ່ໃຫ້ເກີນ 4 ລ້ານ 5 ນະ, ໝາຍຄວາມວ່າ ຄັນຕົວເງິນ